ນັ້ນ ພີ່ນ້ອງເອີຍເນາະ. ເຮົາກໍເລີຍເຂົ້າມາພ້ອມໆກັນ ໃຫ້ຮູ້ຈັກໜ່ອຍວ່າ FC ຜູ້ໜຶ່ງຮູ້ FC ຜູ້ໜຶ່ງບໍ່ຮູ້ ວ່າຜູ້ໜຶ່ງຊິເຂົ້າມາຖາມ ຜູ້ນີ້ເຂົ້າມາຖາມ ມັນບໍ່ໄດ້ ຢ້ານມັນບໍ່ຈົບເນາະ ຢ້ານມັນບໍ່ຈົບ ຖາມແຕ່ເລື່ອງເກົ່າໆ ບາງທີ FC ເພິ່ນກໍເບື່ອ ພີ່ນ້ອງເອີຍເນາະ. ແຕ່ວ່າ ສະບາຍດີເດີພີ່ນ້ອງເນາະ ສະບາຍດີ ຢູ່ກັບອ້າຍຈ່ອຍອີກຄືເກົ່າເດີພີ່ນ້ອງເນາະ. ມື້ນີ້ເຮົາກະທີມງານໂທຫາວ່າມີຂ່າວດ່ວນກ່ຽວກັບອ້າຍຈ່ອຍກັບເອື້ອຍມົດນີ້ແຫຼະພີ່ນ້ອງເນາະ. ມາຮອດແລ້ວພີ່ນ້ອງ ທີ່ເດີ່ນກໍກວ້າງຂອງຊາເລັ້ງ ຊາເລັ້ງອັນນີ້ບິດຈົນຮອດອັນນັ້ນເນາະພີ່ນ້ອງ ບິດຈົນຮອດດົງເຫັນເດ້ຫັ້ນນະ. ນະ ເພິ່ນກໍເຮັດຄັກເດ້ ແໜ້ນເດ້ນະ ໂກບມັນນະ ຕົວແໜ້ນອີ່ຫຼີ. ບາງຄົນກໍເພື່ອຊິໄດ້ 10-20 ພັນນີ້ກໍໄປຫາແຍ່ໄຂ່ມົດແດງນີ້ ໂອ້ຍ ເບິດມື້ພຸ້ນແຫຼະ ເພື່ອຊິໄດ້ນະ. ແມ່ນແລ້ວ ບໍ່ໄດ້ງ່າຍເດ້ພີ່ນ້ອງເອີຍ. ບໍ່ໄດ້ງ່າຍບໍ່ ບ່າວຄຳໄພ? ແມ່ນ ບໍ່ໄດ້ງ່າຍ ຖ້າເຮົາຜູ້ບໍ່ມີຄວາມຮູ້ຄວາມສາມາດທີ່ຈະຊອກຫາເງິນຫາຄຳໄດ້ມາແບບງ່າຍດາຍນະ ແບບໃຊ້ ບໍ່ມີວິຊາອາຊີບວ່າຊັ້ນຊະເນາະ. ແມ່ນ ບໍ່ມີຄວາມຮູ້ແຫຼະ ບໍ່ມີຄວາມຮູ້ ບໍ່ມີຄວາມສາມາດຫຼາຍ. ຜູ້ບາງຄົນມີຄວາມຮູ້ຫຼາຍ ແມ່ນ ຜູ້ບາງຄົນນັ້ນນັ່ງຢູ່ກໍຄິດອອກວິທີຫານະ ຖ້າເຮົານີ້ຕ້ອງໃຊ້ແຮງງານເຮົານະ ເຮົາຄວາມຮູ້ບໍ່ຫຼາຍ. ແມ່ນ ບໍ່ມີວິຊາສະເພາະເນາະ. ແມ່ນ ບໍ່ໄດ້ຈົບວິຊາຊີບຫຍັງມາ ເຮົາກໍຕ້ອງເອົາແຮງນີ້ແຫຼະສູ້ເອົາ ບຸກບືນ ເພື່ອຢາກໄດ້ເດ້. ແມ່ນໆໆ. ຈັກມື້ແລ້ວບໍ່ໄດ້ໄປຕັດອ້ອຍນີ້? ຫຼາຍມື້ເຕີບ. ຂາດເງິນຫຼາຍມື້ແລ້ວ. ມີແຕ່ໃຊ້ດຽວນີ້ນະ ເງິນນະ. ບໍ່ມີຮອດໃຊ້. ຕໍ່ໄປມັນຊິບໍ່ມີໃຊ້ຕໍ່ໄປນີ້ເນາະ. ບໍ່ມີ. ໂອ້ຍ ຕໍ່ໄປນີ້ຊິບໍ່ມີໃຊ້ແລ້ວພີ່ນ້ອງເອີຍ. ເງິນທີ່ຫາມາໄດ້ນີ້ກໍໃຊ້ຫຼາຍມື້ແລ້ວ ບໍ່ໄດ້ໄປເຮັດວຽກບັດຫຼາຍມື້ອີກບັດນີ້. ປາດ ເປັນຕາອຸກໃຈ. ແມ່ນ. ບ່າວຈ່ອຍບໍ່ມີບໍ່ ອັນ ພີ່ນ້ອງໝູ່ຄູ່ແຖວເຊໂນນີ້ ບ່ອນທີ່ມີວຽກນະບ່າວຈ່ອຍ? ບໍ່ແລ້ວ. ມີຫຍັງເອີຍ? ໂດຍ ສະບາຍດີເດີ. ໂດຍ. ເວົ້າພື້ນບ່າວຈ່ອຍເພິ່ນ ເພິ່ນວ່າມື້ຄືນນີ້ກະນອນຄືນນີ້ນັ້ນ ຫຼັບກັບນອນນະສ່ຳກັນເພິ່ນວ່າ. ບໍ່ ບ່າວຈ່ອຍ. ຍຸງຂົບເບິດຄືນເພິ່ນວ່າ. ເປັນຫຍັງອັນ? ຍຸງ. ຍຸງ ຍຸງຫຼາຍ ບໍ່ໄດ້ມີມຸ້ງບໍ່? ຍຸງຫຼາຍຢູ່. ບໍ່ໄດ້ມີມຸ້ງບໍ່? ມຸ້ງມັນກໍຂາດ. ອໍ ມຸ້ງຂາດ. ມຸ້ງຂາດລ່ວງຮອດຍຸງ. ມຸ້ງນະ ຍຸງເຂົ້າຍຸງອອກສ່ຳກັນ. ເຮັດຈັ່ງໃດຊະບ່າວວຽງບັດນີ້ ໃນເມື່ອຍຸງຂົບເດ້? ໂດຍ ຍຸງຂົບກະໄລ່ເອົາແດ່ເນາະ ເຮັດຈັ່ງໃດຊະ? ມຸ້ງກໍຂາດເນາະ. ແມ່ນ. ເງິນຊິຊື້ມຸ້ງໃໝ່ກໍບໍ່ມີບັດນີ້ ຄັນຊິຊື້ກໍດີ ຫາງານກໍຍັງບໍ່ທັນໄດ້ລາວວ່າ. ກໍເລີຍອັນນັ້ນເນາະ. ແມ່ນ. ເປັນຫຍັງ ເປັນຫຍັງຂ້ອຍດຽວເຂົ້າໄປຄືວ່າກາງອັນນະ ກາງເຕັນ? ເຕັນ ເຕັນຂາດ. ເຕັນຂາດ ນອນໃນເຕັນຫັ້ນບໍ່? ແມ່ນ. ສ່ຳຂັງຍຸງໄວ້ບັດນີ້ ຍຸງເຂົ້ານະ. ນອນໃນເຕັນຫັ້ນ ເມື່ອວານນີ້ຄືວ່ານັ້ນບໍ່ ເອົາມາມື້ສົ່ງບໍ່? ແມ່ນ. ໄປໃຫ້ບ່າວວຽງໄຊເຂົ້າໄປນັ່ງນຳເລີຍແລ້ວກັນ. ໄປ. ຍັງທັນໄດ້ເຂົ້າໄປນັ່ງ ຖາມກ່ອນ. ເອົາມາເມືອສົ່ງບ້ານປ້າລາວຢູ່ດົງເຫັນ. ໄກກວ່າອັນດົງແງວບໍ່? ໄກກວ່າເນາະ ດົງເຫັນ. ປາດເຖິກ ໄກກວ່າ ໄກແລ້ວເນາະ. ໄກ ສ່ຳໂນນສັນນີ້ແຫຼະ ປະມານດຽວກັນ. ເຮົາແລ່ນແຕ່ນີ້ໄປ ມາຮອດທີ່ບ້ານຈັກໂມງມື້ຄືນ? 10 ໂມງ. ອໍ 10 ໂມງກາງຄືນນະ. ປາດ ມີຕາຢູ່ບໍ່ລົດເຈົ້າກະ? ໄດ້ໄຟໂຄມເອົາ. ເອົາໄຟໂຄມເອົາ. ໂຄມເຍືອງ. ແມ່ນ. ອໍ ລະມັດລະວັງເດ້ ທີ່ສະເລັ່ງໄປກັນ ໃສ່ໄຟໂຄມນີ້ມັນມີ ມັນສ່ຽງຫຼາຍເດ້ ທີ່ໃສ່ໄຟໂຄມໄຟຫຍັງ. ສູ້ຊີວິດອີ່ຫຼີເນາະ. ຕັ້ງໃຈເມືອນີ້ບໍ່ ຄືວ່າແນວໃດ? ແຕ່ ເມືອເອົາມາ ມັນໃຫ້ສົ່ງໃຫ້ເພິ່ນ ມັນຍາກ. ເຂົາເຈົ້າບໍ່ຢາກໃຫ້ເອົາມາລ້ຽງຢູ່ໃນຫ້ອງເນາະ. ແມ່ນ. ມັນຍາກມັນຫຍັງແຫຼະ ພີ່ນ້ອງເອີຍເນາະ. ບາງຄົນກໍຜູ້ເພິ່ນຮັກແພງຄືເຮົາແຫຼະ ຫ້ວຍ ແລ່ນບຶ້ນເດ້ຢູ່ໃນເຮືອນກໍມັນ ພຸດພຸ້ນ ພຸດພັງນີ້ ຂ້ອຍມາກ່ອນນະ ຊອດພັງນັ້ນ ຊອດພັງນີ້ ເຮືອນຕ່ຳເດ້. ມັນບໍ່ຄືກັນ ບາງຫ້ອງເຊົ່ານີ້ ບາງເທື່ອ ບາງຄົນບໍ່ມັກຫັ້ນນະເນາະ. ແມ່ນ. ແມ່ນ. ອາດຈະມີສ່ວນກ່ຽວ ບາງທີເນາະ ຜູ້ມັກຜູ້ບໍ່ມັກ. ສ່ວນລວມເນາະ. ແມ່ນ ສ່ວນລວມ. ມັນບໍ່ຄືຂອງສ່ວນໂຕເນາະ. ແມ່ນ. ມັນຄືບ້ານສ່ວນໂຕ. ກໍເລີຍຕັດສິນໃຈເອົາເມືອສົ່ງເພິ່ນ. ຕອນແລກເອົາມາແຕ່ໃສຕະກີ້ ທຳອິດ? ມາແຕ່ໃຕ້. ອໍ ມາໄທພຸ້ນເນາະ. ແມ່ນ. ໂດຍ ໂດຍ ໂດຍ. ທາງນີ້ມົດເພິ່ນເຮັດຫຍັງ? ຈັກເພິ່ນເຮັດຫຍັງ. ຮະ? ຈັກເພິ່ນເຮັດຫຍັງ. ຍັງມີໃຜສຳພາດເພິ່ນບໍ່? ຍັງ ຍັງ ຫາກໍມາຮອດ ໃຜກໍຫາກໍມາຮອດຄືກັນ. ຂ້ອຍກໍຫາກໍເຂົ້າມາຫວ່າງໃດນີ້. ເຈົ້າຢູ່ໃສ? ກັບ ເຂົ້າມາກັບບ່າວຈ້ອຍ ກໍເຫັນເບົາລີ ຈະໄດ້ເບົາລີທີ່ສຳພາດກ່ອນ ເພາະວ່າເພິ່ນມາກ່ອນເດ້. ມີແຕ່ວ່າໂອລີແຫຼະເວົ້າວ່າ ມື້ນີ້ຄືວ່າ ວ່າວຽງໄຊແຊັດຫາຂ້ອຍແຕ່ເຊົ້າວ່າມີເລື່ອງດ່ວນກັບເອື້ອຍມົດອ້າຍຈ້ອຍວ່າຊັ້ນ ເພິ່ນເວົ້ານຳຂ້ອຍນະ. ເນາະ ກໍຄືເລື່ອງເຮົາເຮັດຄລິບອອກໄປຫັ້ນແຫຼະ ເຮັດຄລິບອອກໄປມື້ວານນີ້ແຫຼະ ຕອນແລງຕອນຄ່ຳແຫຼະ ພີ່ນ້ອງເອີຍເນາະ ກໍໂທລົມກັນກັບທາງເອື້ອຍມົດເນາະ ກໍບໍ່ຮູ້ວ່າພໍ່ຈ້ອຍເພິ່ນໄດ້ຍິນນຳຫຼືບໍ່ ມື້ວານນີ້ໄດ້ລົມກັນ ເຈົ້າຮູ້ຢູ່ບໍ່ພໍ່ຈ້ອຍ? ຢູ່ນຳກັນບໍ່? ຮູ້ຢູ່ບໍ່? ເຮົາກໍນັ່ງຢູ່ເນາະ ນັ່ງຢູ່ເນາະ ບໍ່ຮູ້ເນາະ. ບໍ່ຮູ້ຈັກຫຍັງເຈົ້ານະ? ເພິ່ນບໍ່ໄດ້ເລົ່າໃຫ້ຟັງບໍ່ຈ້ະ? ຮະ? ເລົ່າ ເພິ່ນວ່າເລົ່າຢູ່ ແບບໄທອັນນັ້ນ ເພິ່ນວ່າຊິໃຊ້ໜີ້ຫຼານ ເພິ່ນວ່າ. ເບີໂທແມ່ນຫຍັງ? ເບີໂທຫຼານແມ່ນຫຍັງ? ເຟສບໍ່? ໂທປົກກະຕິໂທຫາກັນແຕ່ເກົ່າ. ແມ່ນ ເຟສ. ຖ້າເຮົາໂອນເງິນ ແມ່ນຫຍັງຫັ້ນນະ? ຮະ? ແມ່ນຫຍັງນະ? ຄົນມາໃສນະ? ເອົ້າ ໄດ້ແຕ່ຄຸຍກັບຄົນມາ. ເອົ້າ ມາບັດນີ້ມີຄົນໂຜມາຈາກທາງໃດນະ? ສະບາຍດີເດີ. ສະບາຍດີ. ໃຜອັນນັ້ນ ສ່ຽວເຈົ້າບໍ່? ບໍ່ຈັກ ບໍ່ຈັກ. ຕອນນີ້ຢູ່ຂອງພໍ່ຈ້ອຍຄືເກົ່າພີ່ນ້ອງເນາະ ຂອງອ້າຍຈ້ອຍພີ່ນ້ອງເອີຍ. ຈັ່ງເວົ້າ ນີ້ແຫຼະ ທາງພໍ່ຈ້ອຍເພິ່ນກະ ທາງພໍ່ຈ້ອຍສອງຄົນເພິ່ນກະສຳພາດກັນຢູ່ພີ່ນ້ອງເອີຍເນາະ. ສຳພາດເຮົາເຈົ້າຢູ່. ທັກທາຍສະບາຍດີອ້າຍຈ້ອຍ. ເນາະ ເພິ່ນມາ ພີ່ນ້ອງເອີຍ ກັບບ້ານເນາະ. ຈັ່ງໃດອ້າຍຈ້ອຍ ຍັງບໍ່ໄດ້ໄປທາງໃດມື້ນີ້ເນາະ? ຍັງຢູ່. ບໍ່ຮູ້ ມື້ກີ້ນີ້ຄືເຫັນເຈົ້າເຂົ້າມາ ແລ້ວກໍເພິ່ນເຂົ້າມານຳເຈົ້ານະ. ບໍ່ ຫຼີກເອົາ ຫຼີກເອົາ ເລືອກຫຼີກເອົາກັນ ເນາະ. ກໍມາອັນ ມາຂໍເງິນພີ່ກໍ ໂດຍ ໂດຍ ສະບາຍດີ ເອົາເງິນມາບໍ່ວຽງ. ໂອ້ຍ ຄືໃຫ້ຄົນເຮົາມັນບໍ່ຄືກັນນະພີ່ນ້ອງ ອັນນີ້ນະ. ແມ່ນ ຈັ່ງວ່າເບິ່ງຄົນກໍບໍ່ແມ່ນທັນໄດ້ທັນໃຫ້ ມັນເປັນໄປບໍ່ໄດ້ພີ່ນ້ອງ ເງິນຄຳ ທັນໄດ້ທັນໃຫ້ ມັນອັນນັ້ນເນາະ. ຄັນຊັ້ນຂ້ອຍກັບບ່າວຈ້ອຍ Channel ນີ້ຊິໄປຫາເລາະສະບາຍດີເບິດມື້ເດ້ ຂ້ອຍຄັນໄດ້ເງິນນະ. ໄຮ້ເຫດຜົນໂພດເນາະ ເນາະ. ແມ່ນໆ ຍັງບໍ່ຮູ້ຈັກຄົນຊື່ຄົນສຽງເນາະນະ. ພໍແລ້ວ ເອົ້າ ແຕ່ວ່າມາຕໍ່ກັນອີກເນາະພີ່ນ້ອງເນາະ ກຳລັງຄຸຍກັບທາງອ້າຍຈ້ອຍເພິ່ນວ່າຮອດທີ່ເລື່ອງວ່າ ຖ້າວ່າເຮົາໂອນເງິນໂອນຄຳ ສົ່ງຄືນທາງອັນ ຫຼານບໍ່? ທາງຫຼານເນາະ ມີຊຸມເຈົ້າຄຸຍກັນທັງກັບເພິ່ນທາງເຟສບໍ່ ຄືທາງເບີ? ທາງເຟສ. ທາງເຟສບໍ່? ທາງເຟສບຸກ. ອໍ ສົມມຸດວ່າເຮົາໂອນເງິນສົ່ງຄືນເພິ່ນນີ້ ເພິ່ນເອົາແບບໃດ ເປັນເງິນກີບເງິນບາດ? ເຈົ້າ ເປັນເງິນບາດ. ເງິນບາດບໍ່? ແມ່ນ. ຕ້ອງອອກໄປໂອນຢູ່ຮ້ານນີ້ໄດ໋ເນາະ. ແມ່ນ. ທາງອອກນີ້ໄດ໋ເນາະ. ນ້ອງເອີຍເນາະ ອອກໄປໂອນຢູ່ຮ້ານທາງອອກນີ້ ແລ້ວກໍ ເອົາຫຍັງ? ເອົາ ຈົກຫຍັງຊະ? ຢ້ານວ່າແນວກິນ. ເປັນຫຍັງ? ໂອ້ຍ ຫຍອກກັນ ຫຍອກກັນໄດ້ ບໍ່ແມ່ນວ່າຫຍອກໄດ້ ຢ້ານພວກ ຄືວ່າຢ້ານວ່າຂະໜົມກັນນີ້ດອກ. ເນາະ ກໍຄືວ່າມື້ນີ້ທາງອັນເອື້ອຍມຸດເພິ່ນກໍໄດ້ໂທ ແທ້ບໍ່ຈ່ອຍ ໂອ້ລົມກັບທາງບ່າວວຽງຄືມື້ວານນີ້ແຫຼະ ພີ່ນ້ອງ ກໍໄດ້ເຮັດຄລິບວ່າຈະຄືນເງິນຫຼານເນາະ ພຽງເນາະ ຈະຄືນເງິນຫຼານ ແລ້ວກໍໃຫ້ເຮົາມາເຮັດຄລິບອອກໃຫ້ເບິ່ງແດ່ ແລ້ວກໍມາສຳພາດໃຫ້ເບິ່ງແດ່ ພີ່ນ້ອງເອີຍເນາະ ວ່າຈະໃຫ້ FC ແລະ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນຍັງຕິດຕາມຢູ່ ເພາະວ່າເພິ່ນ ຕອນນັ້ນເພິ່ນກໍຜິດຫວັງເນາະ ເພິ່ນຜິດຫວັງທີ່ວ່າເຮົາ ທາງບ່າວລາວເພິ່ນໄດ້ເຂົ້າໄປໃສ່ເງິນໃສ່ຄຳແລ້ວ ບັດແລ້ວເງິນຄຳມັນຍັງບໍ່ຮອດນະ ຄືວ່າປະເດັນຂອງເລື່ອງ ເລື່ອງຂອງເລື່ອງນີ້ ທາງອ້າຍຈ່ອຍນີ້ຄຸຍກັບຫຼານແລ້ວເນາະ ຄຸຍກັບຫຼານແລ້ວ ແລ້ວກະໃນເລື່ອງເງິນນີ້ ເລີຍເອົາໄປຊື້ເຂົ້າກ່ອນສອງສອບ ເຂົ້າມັນກໍກະສອບໜຶ່ງກໍພັນປາຍແລ້ວເນາະ ເງິນບາງເງິນ 2000 ແຕ່ວ່າກັບເງິນທີ່ເຫຼືອເນາະ ເງິນເຫຼືອຊື້ຢູ່ຊື້ກິນຫັ້ນແຫຼະເນາະ ທາງອ້າຍຈ່ອຍເນາະ ມາຊື້ເຂົ້າມັນໄດ້ສອງສອບ ພີ່ນ້ອງ FC ບາງຄົນເພິ່ນກໍເມັ້ນເຂົ້າມາຢູ່ ເງິນ 2000 ຄືຊິໄດ້ເຂົ້າສອງສອບບໍ່ ບໍ່ຍັງເຮັດຄລິບວ່າເຂົ້າສອງສອບເດ້ພີ່ນ້ອງ ເພາະວ່າມັນກໍມີເງິນສ່ວນຕ່າງອີກ ພີ່ນ້ອງເນາະ ເພິ່ນຕື່ມໃສ່ມັນຈັ່ງໄດ້ເຂົ້າຮອດສອງສອບນະ ກໍຊື້ໄວ້ເບິດ ເພາະວ່າຊ່ວງນັ້ນນະບໍ່ໄດ້ເຮັດວຽກເຮັດງານ ກໍຄິດວ່າຈະມາຢູ່ບ້ານນັ້ນ ຈະມາຢູ່ບ້ານໂນນສັນນັ້ນ ຢູ່ເຮືອນນ້ອງຕຸກຫັ້ນ ເພາະວ່າບໍ່ໄດ້ເຮັດວຽກເຮັດງານ ແລ້ວເຮົາມີເຂົ້າ ແລ້ວເຮົາກັບເຂົ້າກັບນ້ຳນີ້ ຄືຊຸມລາວໄປແຕ່ລະມື້ຫັ້ນແຫຼະ ພີ່ນ້ອງເນາະ ໄປຂຸດກະປູກະແປ້ງເນາະ ກັບເຂົ້າ ຂຸດກະປູ ຂຸດນັ້ນຂຸດນີ້ ຫາໃສ່ນົກຍິງໜູໄປແບບຊີ້ນະ ພີ່ນ້ອງ ມາເລີຍວ່າບໍ່ໄດ້ຊື້ເຂົ້າ ເຮົາມີແຕ່ກັບຫາເອົາເອງແບບນີ້ນະ ເພິ່ນກໍເລີຍເນັ້ນເຂົ້າ ບາງຄົນວ່າ ໂອ້ ບໍ່ເຄີຍຊື້ເຂົ້າ ໂອ້ ຄືຊື້ຫຼາຍແທ້ ແມ່ນຢູ່ ຜູ້ເພິ່ນມີເພິ່ນກໍເວົ້າໄດ້ ພີ່ນ້ອງ ສິ່ງທີ່ເຮົາຈຳເປັນນີ້ ຜູ້ເຮົາບໍ່ໄດ້ເຮັດໄຮ່ເຮັດນານີ້ ຄິດໃສ່ແຕ່ເຂົ້າຫັ້ນແຫຼະ ແຕ່ລະມື້ເນາະ ທາງອ້າຍຈ່ອຍ ຄິດໃສ່ແຕ່ເຂົ້າຫັ້ນແຫຼະ ພີ່ນ້ອງເອີຍເນາະ ແລ້ວກໍມື້ນີ້ແຫຼະ ຈັ່ງຈະໄດ້ໂທເຂົ້າມາ ບ່າວວຽງກະໄດ້ອັນບອກທີມງານຫຼາຍຄົນ ມັນຈັ່ງຊິໄດ້ຊັດເຈນຫັ້ນເດ້ ເປັນພະຍານຫຼັກຖານບໍ່? ເປັນພະຍານຫຼັກຖານນະ ມັນຈັ່ງຊິຮູ້ນຳກັນເນາະ ຈັກໜ່ອຍຊິວ່າມານັ້ນຜູ້ດຽວບັດບໍ່ນະ ດຽວມັນຊິບໍ່ຈົບອີກບໍ່? ແມ່ນ ບໍ່ມີໃຜຮັບຮູ້ຫຼາຍຄົນເນາະ. ກໍເລີຍອັນນັ້ນ ພີ່ນ້ອງເອີຍເນາະ ເຮົາກໍເລີຍເຂົ້າມາພ້ອມໆກັນ ໃຫ້ຮູ້ຈັກໜ່ອຍວ່າ FC ຜູ້ໜຶ່ງຮູ້ FC ຜູ້ໜຶ່ງບໍ່ຮູ້ ວ່າຜູ້ໜຶ່ງຊິເຂົ້າມາຖາມ ຜູ້ນີ້ເຂົ້າມາຖາມ ມັນຊິບໍ່ ມັນບໍ່ໄດ້ ຢ້ານມັນບໍ່ຈົບເນາະ ຢ້ານບໍ່ຈົບ ຖາມແຕ່ເລື່ອງເກົ່າໆ ບາງທີ FC ເພິ່ນກໍເບື່ອ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງງານນີ້ຍັງບໍ່ໄດ້ເນາະ ອ້າຍຈ່ອຍ ເລື່ອງງານນີ້ຍັງບໍ່ໄດ້ ພີ່ນ້ອງເອີຍເນາະ. ວີໂວ້ເຂົ້າມາບຸກບ້ານຂອງຊາວເອື້ອຍມຸດ ອ້າຍຈ່ອຍ ບັດນີ້ ເລື່ອງງານເລື່ອງການນີ້ຍັງບໍ່ໄດ້ ພີ່ນ້ອງເອີຍເນາະ ແຕ່ວ່າກໍເລີຍຄິດມາຄິດວາງແຜນກັນນີ້ແຫຼະ ພີ່ນ້ອງເອີຍເນາະ ຄືທາງອັນເຮົາກໍໄດ້ຍິນເພິ່ນເວົ້າມື້ວານນີ້ກໍວ່າ ຫາກແທນເງິນນີ້ຍັງບໍ່ຈຸ ຄືວ່າແນວໃດ ພີ່ນ້ອງເນາະ ແລ້ວກໍຍັງຊິໄດ້ຄຸຍກັບທາງເອື້ອຍມຸດອີກເທື່ອໜຶ່ງເນາະ ມັນຂາດຊ່ຳໃດ ຫຼືວ່າພໍຊ່ຳໃດ ຈຸບໍ່ ຄືບໍ່ຈຸ ຂ້ອຍຊິຖາມເຈົ້າ. ບໍ່ຈຸ. ຮະ? ບໍ່ຈຸ. ເງິນໄດ້ເທົ່າໃດເງິນ? ເງິນລ້ານໜຶ່ງ. ເງິນລ້ານໜຶ່ງ ແມ່ນ 10000 ມັນເທົ່າໃດ? 100,000 600,000 ປາຍ. ປາຍ ຕົກຢູ່ລ້ານສາມພຸ້ນເດ້ເນາະ. ແມ່ນ ລ້ານສາມ ລ້ານສາມປາຍ. ນີ້ແຫຼະພີ່ນ້ອງເນາະ ຄຳວ່າລາວມາໃຊ້ ລາວ ຄຳວ່າລາວໄປໃຊ້ໜີ້ນີ້ກະ ລາວກໍໄດ້ເມືອເອົາເງິນເອື້ອຍມາອີກຄືເກົ່າ ພີ່ນ້ອງ ມັນເປັນໜີ້ທີ່ວ່າບໍ່ຈົບບໍ່ສິ້ນ ແລ້ວກະ ໃຊ້ໜີ້ຜູ້ນີ້ກໍເປັນໜີ້ຜູ້ນັ້ນຕໍ່. ແມ່ນ ແລ້ວກະບັດນີ້ ບ່າວວຽງຊິອະທິບາຍແບບນີ້ໃຫ້ FC ເຂົ້າໃຈເນາະ ພີ່ນ້ອງເນາະ ບາງຄົນເພິ່ນກໍວ່າເຮົາຍັງມາລະລັບລະລ່ວງໃນເລື່ອງເງິນຄຳ ຫຼືວ່າໜີ້ສິນເພິ່ນ ເພິ່ນເກີນໄປຫັ້ນນະ ພີ່ນ້ອງ ແບບວ່າ ອັນນີ້ກໍຊິອະທິບາຍໃຫ້ເພິ່ນຟັງຕື່ມ ແບບວ່າໜີ້ນີ້ຄືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຄຍໃຫ້ຈົບແລ້ວ ບັດນີ້ເພິ່ນບໍ່ຮູ້ນຳເຮົາຫັ້ນນະເນາະ ວ່າໜີ້ຫຍັງໜີ້ຫຍັງຫັ້ນນະ. ແມ່ນ ເຮົາຕ້ອງອະທິບາຍໃຫ້ເພິ່ນຮູ້ເດ້ ມັນບໍ່ແມ່ນເງິນເຮົາ ກໍເຮົາຊິອະທິບາຍນີ້ FC ບາງຄົນວ່າຄົນອື່ນຫ້າມເຊືອກເລື່ອງໜີ້ເລື່ອງສິນ ຈັ່ງຊັ້ນຈັ່ງຊີ້ນະ ເພິ່ນຄອມເມັນກັນເຂົ້າມານະ ເຮົາກໍເລີຍບໍ່ຄັກບໍ່ແນ່ຫັ້ນນະ ພີ່ນ້ອງເນາະ ອະທິບາຍໃຫ້ເພິ່ນຟັງ ແຕ່ວ່າໃຊ້ໜີ້ໂຕນີ້ໄປຢືມເອົາໜີ້ໃໝ່ມາ ຄືວ່າເພື່ອເຄຍ ບໍ່ຢາກໃຫ້ທາງອັນລູກຫຼານນີ້ເນາະ ນັ້ນ ທັງທີ່ພໍ່ຈ້ອຍນີ້ ທັງອ້າຍຈ້ອຍນີ້ ພໍ່ຈ້ອຍນີ້ເພິ່ນກໍຄຸຍກັນຢູ່ແລ້ວກັບຫຼານກັບຫຍັງເພິ່ນນະ ວ່າໃຫ້ມັນຈົບ ໃຫ້ມັນຕົກແຕກຢູ່ແລ້ວ ພີ່ນ້ອງເອີຍເນາະ. ກໍເລີຍຜູ້ເພິ່ນບໍ່ຮູ້ນຳຫັ້ນແຫຼະ ພີ່ນ້ອງ ເພິ່ນກໍເລີຍນະ ມີແຕ່ວ່າໃຫ້ເຂົ້າໃຈກັນທັງນັ້ນທັງນີ້ເນາະ. ແມ່ນ. ເຂົ້າໃຈກັນ ພີ່ນ້ອງເອີຍເນາະ. ຄົນເຮົາມັນຮູ້ໜ້າບໍ່ຮູ້ໃຈ ບາງຄົນກໍຄອມເມັນໄປຕ່າງໆນານາ ພີ່ນ້ອງເອີຍ. ຄອມເມັນໂດຍບໍ່ຮູ້ຄວາມຈິງເນາະ. ໂດຍ. ສະບາຍດີເດີ ທາງພໍ່ຈ້ອຍ. ສະບາຍດີ. ສະບາຍດີທາງກ້ອງນ້ອງວັດເພິ່ນ. ສຳພາດໄປຮອດໃສແລ້ວນີ້? ກໍຄືວ່າມື້ນີ້ທີ່ວ່ານັດກັນມາ ກໍຄືວ່າຢາກໃຫ້ຈົບໃນເລື່ອງໜີ້ເລື່ອງສິນ ແລະ ເຮົາຊິບໍ່ໄດ້ຖາມແລ້ວບັດນີ້ຕໍ່ໄປນະ ຊິບໍ່ໄດ້ຖາມແລ້ວ. ລາວຊິໄປຢືມຂອງໃຜມາກໍໃຫ້ສຸດແລ້ວແຫຼະບັດນີ້ ເຮົາບໍ່ກ່ຽວກັນກັບຊຸມເຮົາເດີບັດນີ້ເດີ. ເອົາ ເພາະວ່າເຮົາຊິຖາມສະເພາະຄ່າໜີ້ ຄ່າຊຸມເຮົາໄປອັນ ນ້ອງຕຸກນະບໍ່ ໄປໃຊ້ໄປຫຍັງຢູ່ໃນໂຮງໝໍພຸ້ນ. ໜີ້ຄົນລະສ່ວນ ໜີ້ຄົນອັນນັ້ນ. ບັດນີ້ຄັນວ່າລາວໄປຢືມເປັນຂອງເອື້ອຍຂອງຫຍັງລາວກະແມ່ນ ແລ້ວແຕ່ລາວ ຕົວນີ້ລາວຮັບ ອ້າຍຈ້ອຍ ລາວຮັບຜິດຊອບຂອງລາວ ລາວອັນນີ້ນະ. ອັນນີ້ຊຸມເຮົາກໍຊິບໍ່ເຂົ້າມາຫຍຸ້ງ ແລ້ວກໍບໍ່ກ້າວກ່າຍ ມີແຕ່ວ່າໃຫ້ FC ເຂົ້າໃຈເນາະ ພີ່ເນາະ. ກະເຮົາກໍມີວຽກໄປທາງອື່ນຢູ່ໃດມື້ນີ້ເນາະ ມີຫຼາຍເລື່ອງຢູ່ຊິຄຸຍນຳ. ຄືວ່າມື້ນີ້ບໍ່ໄດ້ໄປໃສລະວ່າມື້ນີ້ ບໍ່ໄດ້ໄປໃສເນາະ. ບໍ່ໄດ້ໄປໃສ ພີ່ນ້ອງເອີຍເນາະ. ກະສົມມຸດ ອັນນີ້ບ່າວວຽງຕັ້ງຄຳຖາມຂຶ້ນມາເດີ FC ຄຳເວົ້າເລື່ອງຕັ້ງຄຳຖາມນີ້ FC ນີ້ເພິ່ນ ບ່າວວຽງນີ້ມີແຕ່ຄຳຖາມຕະຫຼອດຮະ ບໍ່ມີເປັນຈິງເປັນຈັງ. ສົມມຸດວ່າເນາະ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຄ້າໃຫ້ຂາຍອີ່ຫຼີ ເຈົ້າໄປນຳເມຍໄດ້ຢູ່ບໍ່? ຄ້າຂາຍໄດ້ຢູ່ບໍ່? ເສື້ອຜ້າແມ່ນຫຍັງ? ໄດ້ ໄດ້ຢູ່ເນາະ. ຕ້ອງເປັນປາກເປັນເວົ້າໄດ໋ ຕ້ອງເປັນປາກເປັນເວົ້າໄດ໋ ເຮັດຈຸລຸຈິດີຢູ່ບໍ່ໄດ້ໄດ໋. ບໍ່ໄດ້ອາຍນະວ່າ ສູ້ໄດ້ເນາະ ພໍໝຸ່ນໄດ້ໝຸ່ນເນາະ. ເຈົ້າຊິວ່າແນວໃດ ເຈົ້າຕ້ອງ ອັນນີ້ບ່າວວຽງກໍບໍ່ແມ່ນວ່າຊິອັນບອກສອນທາງຜູ້ໃຫຍ່ດອກເນາະ ເຮົາກໍເວົ້າຕາມຄຳຜູ້ຫຼັກຜູ້ໃຫຍ່ເພິ່ນແນະນຳເຮົາມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຈັກໜ້ອຍຊິວ່າ ໂອ້ ເດັກນ້ອຍສອນຜູ້ໃຫຍ່ມັນບໍ່ຄື ເພິ່ນວ່າ. ເຮົາເປັນຜູ້ຊາຍແລ້ວ ໜຶ່ງມາກໍເປັນ ຄຳວ່າຫົວໜ້າຄອບຄົວກໍວ່າແມ່ນເນາະ ເຮົາເປັນຜົວນີ້ເຮົາກໍຕ້ອງເກັ່ງຄືກັນ ບໍ່ແມ່ນແຕ່ວ່າໃຫ້ເມຍເກັ່ງຜູ້ດຽວເນາະ. ຕ້ອງເກັ່ງ ຕ້ອງສູ້ ຕ້ອງພາກັນເຮັດກັນຫາ ບໍ່ແມ່ນວ່າເຮົາຊິອັນ ຖ້າແຕ່ເມຍພາຍ່າງຈັ່ງຍ່າງເດ້ ເມຍຢຸດກໍຢຸດ ບໍ່ໄດ້ເດ້. ຕ້ອງໄປນຳກັນ ຕ້ອງສູ້ໄປນຳກັນ ມັນຈັ່ງຊິຢູ່ລອດ. ເຮົາອັນບໍ່ນັ້ນນະ ຈັ່ງໄດ້ຢູ່ບໍ່ລອດເນາະ. ແມ່ນບໍ່ ບ່າວຈ້ອຍ Channel? ທີມງານ ຕ້ອງຊ່ອຍກັນສູ້ແຫຼະເນາະ. ໂດຍ ເພິ່ນສູ້ເຈົ້າສູ້ ເພິ່ນເກັບຂ້ອຍເກັບ. ອັນນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ຄລິບນີ້ບ່າວວຽງຊິຈົບໄວ້ກ່ອນເດີ ທີມງານສຳພາດເພິ່ນກ່ອນເດີ. ໃນຄລິບໜ້າຈັ່ງນັ້ນນະ ບ່າວວຽງຊິຂໍຈົບກ່ອນຄລິບນີ້. ສະບາຍດີເດີທາງນີ້ເດີ. ຊິຂໍຈົບຄລິບກ່ອນ ນີ້ກ່ອນ ສຳພາດ ດຽວຈັກໜ້ອຍພໍໆເນາະ ຕໍ່ໄປເຮົາຊິຄຸຍກັບ ເອົ້າ ໂທລະສັບ ໂທລະສັບໃຫ້ຕັ້ງຕ່ຳແທ້ ໄດ້ບໍ່ລະຫຼາຍນາທີແລ້ວເນາະ ຄືໃຫ້ມັນຈົບໜີ້ຈົບສິນ. ເອົາເລື່ອງນີ້ເລື່ອງສິນ ເອົາເລື່ອງໜີ້ເລື່ອງສິນພີ່ນ້ອງເອີຍເນາະ. ເອົາ ໄປສຳພາດ ໄປສຳພາດຕໍ່ ເນາະ.